ບາຍດີທຸກຄົນເນາະ, ມື້ນີ້ເຮົາກໍຊິພາມາຕັດໂກຍເນາະ. ຈັກຕັດເປັນບໍ່ເປັນເນາະ. ນີ້ກໍຄືໂກຍໜໍ່. ອັນນີ້ກໍເປັນບັນຍາກາດເວລາຕອນແລງໆເນາະ. ໂອ້ ແດດ ແດດມັນກໍຊິປະມານ 4-5 ໂມງແລງນີ້ແຫຼະພີ່ນ້ອງ. ນີ້ກໍຄືໃນສວນຢາງຂອງເຮົາຄືເກົ່າເນາະ. ເຮົາຊິມາຕັດໜໍ່ໂກຍ. ນີ້ເບິ່ງໂຕນີ້ນຳກັນເລີຍ. ພໍດີວ່າມື້ນີ້ເຮົາມາຄົນດຽວເນາະ, ມືກ້ອງເຮົາບໍ່ໄດ້ມານຳ. ຫຼັງຈາກເຮົາຕັດແລ້ວ ເຮົາກໍບັ້ນລົງລຳກ່ອນພີ່ນ້ອງ ໃຫ້ມັນຍາດນ້ຳ. ນີ້ຄືໂກຍຫອມ. ເຮົາຊິໄປ ນີ້ ອັນນີ້ຄືໂກຍນ້ອຍເນາະ. ບໍ່ຮູ້ວ່າທາງອື່ນເພິ່ນເອີ້ນວ່າອີ່ຫຍັງ, ເພິ່ນເອີ້ນວ່າໂກຍຫຍັງເນາະ. ຊິປະມານນີ້. ມີຫຼາຍຢູ່ ຖືວ່າມີຫຼາຍຢູ່ທາງນັ້ນພີ່ນ້ອງ. ນີ້ ອັນນີ້ກໍຄືຊຸມຂອງໂກຍນ້ອຍ ໂກຍນ້ອຍ. ທາງນັ້ນມັນຊິເປັນໂກຍຫອມເນາະ. ເຮົາຊິໄປເອົາໂກຍຫອມອີກເຄືອໜຶ່ງ. ທາງພີ້ມີໂກຍຫອມອີກ. ໂອ້ ພໍດີນີ້ ໜ້າຈະພໍດີ. ມັນໜ້າຈະແກ່ແລ້ວ. ນີ້ ຈະບໍ່ງາມປານໃດໂກຍນີ້. ແຕ່ວ່າສຸກແລ້ວແຊບພີ່ນ້ອງ. ເຮົາຊິມາຕັດກັນ. ຖືວ່າໜ້າຈະພໍແລ້ວ, ເຮົາກໍຕັດມາແລ້ວເນາະ. ເຮົາກໍຕັດມາແລ້ວ, ບາດນີ້ເຮົາກໍຊິໂຍນໄປໄວ້. ຖືວ່າໜ້າຈະພໍແລ້ວ. ເຮົາຕັດໄວ້ທາງນັ້ນກໍປະມານສອງສາມເຄືອ ປະມານນີ້ແຫຼະ, ບໍ່ຫຼາຍປານໃດພີ່ນ້ອງ. ຖືວ່າຮ້ອນສົມຄວນ. ອັນນີ້ກໍຄືໂກຍນ້ອຍເນາະ, ມັນຈະໝາກບໍ່ໃຫຍ່ ເພາະວ່າອັນນີ້ຕົ້ນຂອງມັນຫັກເນາະພີ່ນ້ອງ, ຕົ້ນຂອງມັນຫັກແລ້ວ ມັນກໍເລີຍສຸກແລ້ວ ມັນຍັງບໍ່ທັນແກ່ຄັກ. ເຮົາມາແລ້ວເຫັນຕົ້ນມັນຫັກແລ້ວ ໂອ້ຍ ສົງໄສມັນໜັກມາກມັນເພິ່ນ. ວັນນີ້ເຮົາຊິຂົນມາໃສ່ລໍ້ເອາະເຖງແລ້ວ ມັນມາພຸ້ນແຫຼະ. ຖືວ່າເຮົາກໍໄດ້ມາຮອດເປັນທີ່ຮຽບຮ້ອຍເນາະ ເຮົາກໍຊິເອົາມາຕັກທີ່ ມາ.